ຊີວິດກ້າວໜ້າ. ໜຶ່ງ, ຄົ້ນຫາຄວາມຈິງຂອງຊີວິດ. ຈິງໆ ຖ້າເຮົາບໍ່ຮູ້ຄວາມຈິງເນາະ, ບໍ່ຮູ້ຕົວຕົນຂອງຕົນເອງວ່າຕົນເອງຖະໜັດທາງດ້ານໃດ ແລະ ມັກອີ່ຫຍັງແທ້, ຄຳຕອບ ເຮົາຈະກ້າວໜ້າບໍ່? ບໍ່ກ້າວໜ້າແນ່ນອນ. ເພາະສະນັ້ນ ຖ້າເຮົາຢາກກ້າວໜ້າ, ເຮົາຕ້ອງຄົ້ນຫາຄວາມຈິງຂອງຊີວິດ ວ່າເຮົາຖະໜັດຫຍັງ, ມັກຫຍັງ, ເກັ່ງຫຍັງ, ດີຈຸດໃດ, ບໍ່ດີຈຸດໃດ. ຈາກນັ້ນ ເຮົາເອົາມາຄັດເອົາແຕ່ສິ່ງທີ່ເຮົາມັກທີ່ສຸດ ແລະ ຖະໜັດທີ່ສຸດເນາະ. ກໍງ່າຍໆເນາະ, ແນະນຳໃຫ້ພວກເຮົາເລີ່ມຈາກການຕັ້ງເປົ້າໝາຍເນາະ, ແລ້ວໄປຕາມນັ້ນ, ສ້າງຄວາມຝັນ ແລ້ວຕາມຫາມັນໃຫ້ເຈີ. ຄົນສ່ວນຫຼາຍທີ່ໄປບໍ່ຮອດໃສ ເພາະມົວແຕ່ໄລ່ຕາມຄວາມຝັນຂອງຄົນອື່ນຢູ່ຫັ້ນ. ສິ່ງທີ່ຄົນອື່ນເຂົາຢາກໄດ້ ອາດຈະບໍ່ແມ່ນສິ່ງທີ່ເຮົາຕ້ອງການສະເໝີໄປ. ສະນັ້ນ ຢ່າມົວໄລ່ຕາມຄວາມຝັນຂອງຄົນອື່ນ ຈົນລືມຄວາມຝັນຂອງຕົນເອງ. ແນະນຳເລີຍ, ແນະນຳໃຫ້ພວກເຮົາຄົ້ນຫາຄວາມຈິງຂອງຊີວິດຕົນເອງ ເລີ່ມແຕ່ດຽວນີ້ເປັນຕົ້ນໄປ. ຄົ້ນຫາຄວາມຈິງໃຫ້ເຈີເນາະ, ແລ້ວກໍຕັ້ງເປົ້າໝາຍ. ເມື່ອມີເປົ້າໝາຍແລ້ວ ເຮັດໄປຕາມເປົ້າໝາຍນັ້ນ, ແລ້ວຄວາມຈິງຂອງຊີວິດເຮົາຈະປາກົດຜົນເປັນຈິງ. ສອງ, ຕັ້ງຄຳຖາມໃຫ້ຕົນເອງ. ເອົ້າ, ແລ້ວເປັນຫຍັງເຮົາຈຶ່ງຈະຕ້ອງຕັ້ງຄຳຖາມໃຫ້ກັບຕົນເອງລະ? ຈຸດນີ້ເນາະ, ບາງເທື່ອຫຼາຍໆຄົນອາດຈະຄິດລົບວ່າ ຈະຕັ້ງເພື່ອຫຍັງວະ? ໂອ້ ແຕ່ລະມື້ນີ້ກໍຕອບຄຳຖາມວຽກບ້ານໃຫ້ກັບອາຈານ, ເບື່ອອາຈານໃຫ້ແຕ່ຄຳຖາມວຽກບ້ານຕະຫຼອດ. ມາເບິ່ງຄລິບ ວັນໄຊກໍຍັງບອກໃຫ້ຕັ້ງຄຳຖາມອີກ, ບໍ່ຕັ້ງດອກ. ໂອເຄເນາະ, ບໍ່ເປັນຫຍັງ, ກໍແລ້ວແຕ່ຈະຄິດ, ຊີວິດໃຜຊີວິດມັນ, ບໍ່ກ່ຽວເນາະ. ແຕ່ຂ້ອຍແນະນຳໃຫ້ຕັ້ງຄຳຖາມໃຫ້ກັບຕົວເອງດີທີ່ສຸດ. ເພາະຫຍັງ? ເພາະວ່າຖ້າເຮົາຕັ້ງຄຳຖາມໃຫ້ກັບຕົວເອງແລ້ວ, ເຊື່ອບໍ່ ອີ່ຫຍັງຈະເກີດຂຶ້ນ? ແລະ ໃນສ່ວນຂອງການຕັ້ງຄຳຖາມນີ້ເນາະ, ບາງຄົນອາດຈະຍັງບໍ່ຮູ້ວ່າເຮົາຈະຕັ້ງໃຫ້ກັບຕົນເອງແບບໃດດີ. ຕາມວິທີຄິດຂອງຂ້ອຍເນາະ, ຂ້ອຍຢາກຈະບອກວ່າ ການຕັ້ງຄຳຖາມນີ້ນະ, ບໍ່ພຽງແຕ່ຕ້ອງຕອບຄຳຖາມໃຫ້ຖືກ ບໍ່ງົງເນາະ. ຄຳຖາມທີ່ເຮົາຕັ້ງທຸກຄັ້ງກໍຕ້ອງເປັນຄຳຖາມທີ່ຖືກຕ້ອງນຳ. ຖ້າຖາມຕົນເອງວ່າ ເປັນຫຍັງຊີວິດຂ້ອຍຄືທຸກແບບນີ້? ຄຳຕອບກໍມີແຕ່ ເພາະແກໂງ່ ຈົນ ພໍ່ແມ່ບໍ່ພາລວຍ. ບໍ່ມີເສັ້ນບໍ່ມີສາຍ, ເຂົ້າຫາໃຜບໍ່ເປັນ, ກໍສົມຄວນແລ້ວທີ່ຈະມີຊີວິດແບບນີ້. ເຂົາບອກວ່າ ຕັ້ງຄຳຖາມແບບນີ້ກໍຈະໄດ້ຊີວິດແບບນີ້. ແຕ່ຖ້າເຮົາຕັ້ງຄຳຖາມວ່າ ເຮົາຈະຕ້ອງເຮັດແບບໃດໃຫ້ຊີວິດນີ້ດີກວ່າເດີມ? ມີມຸມມອງແມ່ນບໍ່? ມີທາງອອກໃຫ້ຕົນເອງແລ້ວວ່າເຮົາຈະເຮັດແບບໃດໃຫ້ຊີວິດນີ້ດີກວ່າເດີມ. ກໍບໍ່ຕ້ອງເຮັດຫຍັງນອກຈາກຮຽນຕໍ່, ຫາວຽກພິເສດເຮັດ, ເພີ່ມທັກສະຂອງຕົນເອງຕໍ່ເນາະ, ທຳມາຄ້າຂາຍ, ຊື້ມາຂາຍໄປ, ຫາວຽກເສີມເຮັດເນາະ, ເພີ່ມເຕີມ. ຈົບຄຳຕອບມື້ໃດ? ຂ້ອຍເຊື່ອເຫຼືອເກີນວ່າ ເຮົາຈະໄດ້ແສງສະຫວ່າງກັບມາແບບລ້ານເປີເຊັນແນ່ນອນ, ເຊື່ອບໍ່? ສະນັ້ນເຮົາຕ້ອງຕັ້ງຄຳຖາມໃຫ້ກັບຕົນເອງ. ສາມ, ຮັກຕົນເອງ. ເອົ້າ, ເປັນຫຍັງເຮົາຈຶ່ງຕ້ອງຮັກຕົນເອງ? ບາງຄົນຮັກຄົນອື່ນຫຼາຍຈົນລືມຮັກຕົນເອງ, ບໍ່ແຕກຕ່າງຫຍັງກັບຂ້ອຍເນາະ ໃນເມື່ອກ່ອນ. ຮັກເພິ່ນຫຼາຍໆ, ສຸດທ້າຍມາຄິດໄດ້, ໂອ້ ຊີວິດກູ. ສະນັ້ນ, ຂ້ອຍຢາກຈະແນະນຳໃຫ້ພວກເຮົາຮັກຕົນເອງໃຫ້ຫຼາຍທີ່ສຸດເທົ່າທີ່ຈະຮັກໄດ້. ຄືຕ້ອງປາດຖະໜາດີ, ຢາກໄດ້ສິ່ງດີໆໃຫ້ຕົນເອງ. ຕ້ອງກິນອາຫານທີ່ດີມີປະໂຫຍດ, ບໍ່ແມ່ນກິນແຕ່ຕາມໃຈມັກ, ເພາະມັນຈະຢາກ ຖ້າປາກມັກແລ້ວຮ່າງກາຍບໍ່ມັກ. ຈາກນັ້ນກໍພັກຜ່ອນໃຫ້ພຽງພໍ ຢ່າມົວແຕ່ສ້າງສັນ ຈົນບໍ່ມີວັນພັກຜ່ອນ. ອອກກຳລັງກາຍໃຫ້ສະໝ່ຳສະເໝີ ເອົາເຂົ້າໄດ້ກໍຕ້ອງເອົາອອກໄດ້ ກິນເທົ່າໃດກໍຕ້ອງໃຊ້ໃຫ້ມັນໝົດ. ຖ້າຮັບຜິດຊອບຮ່າງກາຍຂອງຕົນເອງບໍ່ໄດ້ ຮັກສາສຸຂະພາບຂອງຕົນເອງບໍ່ໄດ້ ບໍ່ຕ້ອງຄິດທີ່ຈະໄປຮັບຜິດຊອບຊີວິດຂອງຄົນອື່ນ. ຖ້າຮັບຜິດຊອບຊີວິດຂອງຕົນເອງບໍ່ໄດ້ ຫ້າມຄິດເດັດຂາດທີ່ຈະໄປຮັບຜິດຊອບຊີວິດຂອງຄົນອື່ນ. ສະນັ້ນ ຖ້າເຮົາຈະຮັບຜິດຊອບຊີວິດຂອງຄົນອື່ນໄດ້ ເຮົາຕ້ອງຮັກຕົນເອງ ແລະກໍຮັກໃຫ້ມັນຫຼາຍທີ່ສຸດເທົ່າທີ່ຈະຮັກໄດ້. ເລີ່ມຈາກຈຸດເລັກໆ ຈຸດນ້ອຍໆເນາະ ບໍ່ວ່າດ້ານໃດກໍໄດ້ ຮັກຕົນເອງໃຫ້ມັນຫຼາຍ. ສະຫຼຸບທົບທວນສາມຢ່າງພາຊີວິດກ້າວໜ້າມີຫຍັງ? ໜຶ່ງ ຄົ້ນຫາຄວາມຈິງຂອງຊີວິດ. ສອງ ຕັ້ງຄຳຖາມໃຫ້ຕົນເອງ. ສາມ ຮັກຕົນເອງ. ຖ້າເປັນປະໂຫຍດ ກົດແຊດຽວນີ້ເລີຍ ເພື່ອໃຫ້ຄົນອື່ນໄດ້ເບິ່ງນຳ. ແລະທີ່ສຳຄັນ ຖ້າຢາກຟັງສາລະດີໆຈາກຂ້ອຍເນາະ ຢ່າລືມກົດຕິດຕາມຢູ່ບ່ອນນີ້ ແລ້ວພົບກັນໃໝ່ໃນວິດີໂອຕໍ່ໆໄປ. ສະບາຍດີ. Every time I do this my way, I get caught in the lies of the enemy. I lay my troubles down, I'm ready for you now.